ເຂົ້າໃໝ່ບໍ່? ບໍ່ແມ່ນ ເຂົ້າປີກາຍນີ້. ເຈົ້າບໍ່ມີໂຮງສີບໍ່? ບໍ່ມີ. ໂອ້ ທຸກຄົນ ບໍ່ນ້ອງ ຖ້ວຍຂອງນ້ອງນະປະມານສ່ຳນີ້ບໍ່? ໂອ້ ທຸກຄົນເອີຍ ບໍ່ມີອີ່ຫຼີເດ້. ເວລາເຈົ້າລ້າງນີ້ ເຈົ້າຊິເອົາຫຍັງລ້າງນີ້? ບໍ່ມີຫຍັງ. ປາ ມີແຕ່ຂີ້ເຫຼັກນີ້ເນາະ. ໂອ້ ບ່າວສາວແວ່ນ ຖ້າວ່າເຈົ້າໄດ້ເງິນນີ້ ເຈົ້າຢາກໄດ້ຫຍັງນ້ອງ? ຢາກໄດ້ສັງກະສີ. ໂອ້ ຢາກໄດ້ສັງກະສີກັບຫຍັງ? ກັບພັດລົມ. ອໍ ແຟນນີ້ບໍ່ຢາກໄດ້ບໍ່ແຟນ? ຢາກໄດ້ຄືກັນ. ຖ້າວ່າມີຜູ້ບ່າວຝັ່ງໄທ ຝັ່ງລາວ ຊິຄຸຍກັບນ້ອງນີ້ ຄຸຍໄດ້ບໍ່? ຄຸຍໄດ້ເນາະ. ນ້ອງບໍ່ໄດ້ຂີ້ຄຸຍ. ອ້າຍຂໍເປີເຊັນດູ ຖ້າວ່າເຈົ້າບໍ່ໄດ້ຂີ້ຄຸຍຈັກເປີເຊັນ? 100 ເປີເຊັນເລີຍ. ອໍ ຄັນຖ້າວ່າເຂົາຄຸຍກັບເຈົ້າແລ້ວ ເຂົາຊິໄປຫາເຈົ້ານີ້ ໄປຫາໄດ້ບໍ່ຢູ່ເຮືອນ? ໄປຫາໄດ້ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ກຳລັງຕິດຕາມ ແລະ ຮັບຊົມທຸກຄົນ. ມື້ນີ້ກະບ່າວວົງກະຊິໄປຢ້ຽມຢາມສາວແວ່ນທຸກຄົນ ກະເປັນພີ່ນ້ອງຂອງສາວວຽນຫັ້ນແຫຼະ. ນີ້ກະຈະເປັນເຮືອນຂອງສາວແວ່ນ. ຈັ່ງໃດກະຝາກໄປກົດໄລກົດແຊ ກົດຕິດຕາມທຸກຄົນ. ຕອນນີ້ກະຊິໄປຫາສາວແວ່ນກ່ອນ. ສະບາຍດີສາວແວ່ນ. ບໍ່ໄດ້ຍິນເລີຍ ເວົ້າດັງໆແດ່. ສະບາຍດີ. ເຂົ້າຫຍັງນີ້ນະ? ເຂົ້າໄຮ່ບໍ່? ໂອ້ ເຂົ້າໄຮ່ທຸກຄົນ. ເຂົ້າໃໝ່ບໍ່? ບໍ່ແມ່ນ ເຂົ້າປີກາຍນີ້. ເຈົ້າບໍ່ມີໂຮງສີບໍ່? ບໍ່ມີ. ໂອ້ ທຸກຄົນເອີຍ ສາວແວ່ນບໍ່ໄດ້ມີໂຮງສີ. ແຕ່ລະມື້ນ້ອງກໍຕຳແບບນີ້ບໍ່? ປາ ທຸກຄົນເອີຍ ຄັນບໍ່ຕຳກໍຄືບໍ່ໄດ້ກິນເນາະ. ມື້ໜຶ່ງນີ້ຕຳຈັກເທື່ອ? ຮະ? ເທື່ອດຽວ. ຕອນໃດຈະຕຳ? ຕອນເຊົ້າບໍ່ ຫຼືວ່າຕອນແລງ? ຕອນເຊົ້າ. ໂອ້ ຕອນເຊົ້າກໍຕຳ ຕອນແລງກໍຕຳທຸກຄົນ. ແຕ່ຕຳເທື່ອດຽວນະ ກິນໄດ້ຈັກມື້? ຮະ? ມື້ດຽວ. ມື້ອື່ນກໍຕຳອີກ. ອໍ ທຸກຄົນເອີຍ ກໍຄືບໍ່ມີໂຮງສີທຸກຄົນ. ອັນນີ້ກໍຈະເປັນຄົກເນາະ ໜຶ່ງ ສອງ ສາມ ເຮັດເອງເລີຍເນາະ ຄົກໄມ້ນີ້. ຕ້ອງເຮັດເອງເລີຍທຸກຄົນ ເພາະວ່ານ້ອງວ່າບໍ່ມີໂຮງສີ ກໍຄືບໍ່ມີອີ່ຫຼີທຸກຄົນ. ໃນເຮືອນນ້ອງນະ ຕາຫຼັງເຮືອນນ້ອງບໍ່ມີອີ່ຫຼີ. ເອົາ ຕຳເຂົ້າໄປ ຕຳແລ້ວກໍຜັດອີກເນາະ. ບໍ່ໄດ້ເຈັບແອວບໍ່? ເຈັບ. ໂອ້ ທຸກຄົນເອີຍ ແບບນີ້ແຫຼະ ບັນຍາກາດຍາມແລງໆ ທຸກຄົນ. ນີ້ ບັນຍາກາດຍາມແລງໆ ກະ ໂອ້ ຈັ່ງຊີ້ແຫຼະ ຢູ່ໃນໝູ່ບ້ານເຮົາທຸກຄົນ ກະຕຳເຂົ້າ ຫຼືວ່າໄປຕັກນ້ຳ. ໂອ້ ນ້ຳໃບຫຍັງ? ໃບເຂົ້າ. ຮະ? ໃບສາລີ. ໃບສາລີ. ເຮັດຈັ່ງໃດມັນຄືເຂົ້າ? ເປັນຈັ່ງໃດສາວແວ່ນເຈົ້າ ມື້ນີ້ຄືຊິເຫງົາໆ ຮະ? ເປັນຫຍັງ? ບໍ່ມີໝູ່. ບໍ່ມີໝູ່. ໝູ່ເຈົ້າໄປໃສຊະ? ຮຸດເຂົ້າ. ໄປຮຸດເຂົ້າ. ໂອ້ ຄິດວ່າອົກຫັກຊະດອກ. ທຸກຄົນເລີຍ ຫຼັງຈາກນ້ອງຕຳແລ້ວ ນ້ອງກໍຄືຊິຜັດບໍ່? ຜັດອີກທຸກຄົນ. ເຂົ້ານີ້ກໍຄືເຂົ້າແບບເຮົາບໍ່ໄດ້ອັນນັ້ນບໍ່? ຜັດຕອນນັ້ນບໍ່? ໂອ້ ທຸກຄົນເອີຍ ເບິ່ງ ເປັນເມັດໃຫຍ່. ເຂົ້າໄຮ່ສ່ວນຫຼາຍມັນກໍເປັນເມັດໃຫຍ່ໆນີ້ແຫຼະ. ນາບໍ່ໄດ້ມີບໍ່ນ້ອງ? ບໍ່ມີນາ ມີແຕ່ໄຮ່ເນາະ ເຮັດໄຮ່ ເຮັດໄຮ່ເຮັດນາທຸກຄົນ. ບໍ່ມີນາກະເຮັດແຕ່ໄຮ່. ເອົາ ນ້ອງກະຊິໄດ້ຜັດທຸກຄົນ. ເບິ່ງ ໄກ່ກະໄລ່ກິນໂລດແລ້ວ ຄົນມີສະເໜ່. ນີ້ ເປົາ ທຸກຄົນ. ໂອ້ ໄກ່ຫຼາຍອີ່ຫຼີ. ໄກ່ເຈົ້າຫຼາຍອີ່ຫຼີເນາະ. ໄກ່ໃຜ? ໄກ່ເຈົ້າບໍ່? ຮະ? ອໍ ບໍ່ໄດ້ຍິນເລີຍທຸກຄົນເດີ. ອ້ ງາມເລີຍເນາະ ພັດແລ້ວເນາະ ໄປມາເລີຍທຸກຄົນ. ເອີ້ນວ່າງາບໍ່ ງາເຂົ້າບໍ່ ກໍບໍ່ຮູ້ກັນ ຈັ່ງໃດ ຕ້ອງໄດ້ເກັບອີກເນາະ ສາວແຫວນເນາະ ຄືເກັບໃບມັນບໍ່ ຮາກມັນ ງາມັນຈັກອີ່ຫຍັງເຂົາເອີ້ນທຸກຄົນ ວົງກໍບໍ່ຮູ້ປານໃດນະ ພາສາລາວນະ. ເມັດໃຫຍ່ເລີຍທຸກຄົນ. ປ້າ ມື້ໃດຈະຊິໄປຮູດເຂົ້າ? ຫຶ? ອີກສອງມື້ຊິໄປຮູດເຂົ້າແລ້ວ. ໂອ້ ປ້າ ທຸກຄົນເອີຍ ຄັນໄດ້ສາວແຫວນນະ ຫາກະເຮັດໃໝ່ໆໂລດທຸກຄົນ ຫາກະເຮັດໃໝ່ໆ. ຕອນນັ້ນກະບໍ່ມີຄັນໄດ ແຕ່ວ່າຕອນນີ້ມີຄັນໄດແລ້ວທຸກຄົນ. ເອົາ ຈັ່ງໃດກະຊິຂຶ້ນໄປຫາສາວແຫວນກ່ອນ. ໂອ້ ອາກາດມື້ນີ້ຮ້ອນແຮງ ຮ້ອນຫຼາຍທຸກຄົນ ເພາະວ່າສອງສາມມື້ແລ້ວ ແດດອອກ. ເຮັດຫຍັງສາວແຫວນ? ບໍ່ໄດ້ເຮັດຫຍັງ. ອໍ ໂອ້ ແດດແຮງອີ່ຫຼີທຸກຄົນເດີ. ຈັ່ງໃດກໍຊິເຂົ້າໄປເບິ່ງເຮືອນຄົວນ້ອງຄືເກົ່າ. ໂອ້ ກະປະມານສ່ຳນີ້ແຫຼະ ເຮືອນຄົວຂອງສາວແຫວນທຸກຄົນ. ກະຍັງບໍ່ໄດ້ເຮັດຄືເກົ່າ ຍັງຄືເກົ່າ. ໝໍ້ຂອງນ້ອງ ນ້ອງວ່າບໍ່ມີໝໍ້ທຸກຄົນ. ນີ້ກະສ່ຳນີ້ແຫຼະ ນ້ອງວ່າໝໍ້ສອງສາມໜ່ວຍທຸກຄົນ. ອັນນີ້ກະໃຊ້ບໍ່ໄດ້ແລ້ວພຸ້ນ ສາມໝໍ້ທຸກຄົນ ໃນເຮືອນນ້ອງນະ. ຕອນນີ້ກໍຄືຊິດັງໄຟເນາະ. ຫຼັງຈາກຕຳເຂົ້າແລ້ວ ກໍຄືນ້ອງກໍຊິດັງໄຟທຸກຄົນ ດັງໄຟຊິໜຶ້ງເຂົ້າ. ເປັນຈັ່ງໃດມື້ນີ້ມີເຂົ້າບໍ່? ຄືວ່າຊິໜຶ້ງເຂົ້າ. ມີ. ອໍ ມື້ນັ້ນນັ້ນເປັນຈັ່ງໃດມື້ນັ້ນ? ນ້ອງວ່າຊິໜຶ້ງເຂົ້າ ສຸດທ້າຍບໍ່ມີເຂົ້າຊິໜຶ້ງ. ເຂົ້າມາໃສນ້ອງ? ຮະ? ເຂົ້າເຈົ້າມາແຕ່ໃສ? ຮະ? ໃຜເອົາໃຫ້? ພໍ່ຕູ້. ໂອ້ ກໍຄືເຈົ້າກໍຍັງບໍ່ທັນໄດ້ມີເຂົ້າເນາະ. ເຂົ້າໝົດບໍ່ ຢູ່ເຮືອນນະ? ອໍ ຍັງແຕ່ລໍຖ້າຊິກິນເຂົ້າໃໝ່ເນາະ. ເຂົ້າໄຮ່ເຈົ້າປະມານຈັກໂລ? ບໍ່ຮູ້. ເຂົ້າໄຮ່ນຳແມ່. ອໍ ທຸກຄົນເດີ ມື້ນີ້ນ້ອງວ່າມີເຂົ້າພໍ່ຕູ້ມາໃຫ້ທຸກຄົນ ກະປະມານຈັກໂລກໍບໍ່ຮູ້ນະ ປະວົງກໍບໍ່ຮູ້ຄືກັນທຸກຄົນ. ແຕ່ວ່າສາວແຫວນວ່າພໍ່ຕູ້ເອົາໃຫ້. ໂອ້ ທຸກຄົນເດີ ໜ້າສົງສານຫຼາຍ. ມື້ນີ້ນ້ອງກໍຊິໄດ້ໜຶ້ງເຂົ້າແລ້ວທຸກຄົນເດີ. ເຈົ້າກິນເຂົ້າກັບຫຍັງມື້ນີ້? ໜໍ່ໄມ້ຄືເກົ່າ. ໂອ້ ອາຫານໜໍ່ໄມ້ຄືເກົ່າທຸກຄົນ. ຊິລຸກຢູ່ບໍ່ເຈົ້າໜຶ່ງ ເຈົ້າດັງໄຟນີ້? ລຸກຢູ່ເນາະ. ໂອ້ ທຸກຄົນ ອັນນັ້ນກໍຈະເປັນຟືນເດ້ ຟືນໃນເຮືອນນ້ອງ. ຕອນເຊົ້າເຈົ້າກໍໜຶ້ງບໍ່? ບໍ່ໄດ້ໜຶ້ງ. ຫຍັງ ຊອງກາເຟອີກ ໃຫ້ມັນຕິດບໍ່? ສ່ວນຫຼາຍກໍເອົາຢາງເນາະ ດັງໄຟເທົ່ານີ້ນະ. ແລ້ວລະບໍ່ ຈະຜັດເຂົ້ານະ ຈະຕຳເຂົ້ານະ? ເຈົ້າຄືບໍ່ຕຳໃຫ້ມັນແຫຼກເປັນເຂົ້າສານເລີຍ? ຫຶ? ແຕ່ຕຳສ່ຳນັ້ນ. ອໍ ຄິດວ່າຊິຕຳມາຈົນມາໄດ້. ໝໍ້ໃນເຮືອນນ້ອງນະ ປະມານສ່ຳນັ້ນບໍ່ເນາະ? ແມ່ນບໍ່? ສາມອັນ. ໂອ້ ທຸກຄົນເບິ່ງ ໜຶ່ງ ສອງ ສາມ ທຸກຄົນ. ອັນນີ້ກະໝໍ້ໜຶ່ງເດ້ ບໍ່ມີໝໍ້ເຮັດກິນທຸກຄົນ. ໝໍ້ຕົວນັ້ນກໍໃຊ້ບໍ່ໄດ້ແລ້ວເນາະ ສາວແຫວນເນາະ. ໃຊ້ບໍ່ໄດ້ແລ້ວ ມັນບໍ່ມີຮູທຸກຄົນ. ໜ້າຈະບໍ່ມີຝາໝໍ້ນະ ມີແຕ່ສອງອັນນັ້ນແຫຼະ. ໜ້າຈະແມ່ນຕົວນັ້ນນະ ນ້ອງເຮັດກິນນະທຸກຄົນ. ອ້າຍເວົ້າແລ້ວເຈົ້າດັງບໍ່ຕິດ. ເຂົາວ່າຖ້າຜູ້ໃດດັງບໍ່ຕິດນີ້ກໍຄືບໍ່ມີຜົວ. ຫຍອກນ້ອງທຸກຄົນ. ປົກກະຕິກໍໜ້າຈະແມ່ນນ້ອງນະ ນ້ອງໜຶ່ງຕະຫຼອດ. ໂອ້ ຕິດແລ້ວບາດນີ້. ເຈົ້າກໍເອົາແບບໄມ້ນ້ອຍໆ ໄມ້ອ້ອຍໄຟນະ ພຸ້ນນະ. ນັ້ນ ບໍ່ຕິດແລ້ວ ສາວແວ່ນ ສາວແວ່ນດັງໄຟບໍ່ຕິດບາດນີ້. ມື້ນີ້ຄືງຽບແຕ່ໃນເຮືອນເຈົ້າ ເຂົາເຈົ້າໄປໃສເບິດ? ຂຸດເຂົ້າ. ອໍ ລືມແລ້ວທຸກຄົນ. ຖາມສາວແວ່ນວ່າ ກີ້ນີ້ກໍໄປຖາມແລ້ວ ແຕ່ວ່າຍັງຖາມອີກ. ໄປຂຸດເຂົ້າ ຫາກັບມື້ແລກມື້ນີ້ບໍ່? ໂອ້ ສາວແວ່ນກໍຊິໄດ້ກິນເຂົ້າໃໝ່ແລ້ວ. ເປັນຈັ່ງໃດ ອັນນ່າ ເຂົ້າເມົາເຮັດຢູ່ບໍ່? ເຮັດຢູ່ບໍ່? ເຮັດແລ້ວ ກິນແລ້ວ. ໂອ້ ກິນກໍບໍ່ບອກກັນເນາະ. ເຮັດຫຼາຍຢູ່ບໍ່? ແຊບໆເນາະ ເຂົ້າເມົາເນາະ. ຫອມໆ ທຸກຄົນເດ້. ເຂົ້າເມົານະ ຜູ້ໃດບໍ່ເຄີຍກິນກໍອາດຈະບໍ່ມັກ ແຕ່ວ່າຄົນທີ່ວ່າເຄີຍກິນແລ້ວ ໂອ້ ໄດ້ຍິນຊື່ເຂົ້າເມົາແລ້ວກໍຮູ້ສຶກວ່າຢາກໂລດ. ເອົາ ນ້ອງກໍຊິໄດ້ໜຶ້ງເຂົ້າທຸກຄົນ. ໂອ້ ມື້ນີ້ກໍໄປຢ້ຽມຢາມສາວແຫວນຄືເກົ່າ ສາວແຫວນຄົນສວຍ ອາຍຸ 15 ປີທຸກຄົນ. ກະຜູ້ໃດຢາກລົມກັບນ້ອງກໍສາມາດລົມໄດ້ທຸກຄົນ. ເປັນຈັ່ງໃດ ຈັກເຈົ້ານະ ຕາຍແລ້ວບໍ່? ຕາຍແລ້ວຈັກເຈົ້ານະ. ອໍ ຄືຕາຍແລ້ວກໍເອົາໄວ້ຢູ່ນີ້. ອໍ ສ່ຳໃດເຈົ້າໃສ່ນ້ຳນັ້ນ ຫຼາຍປານໃດ? ບໍ່ໄດ້ຫຼາຍ. ອໍ ບໍ່ຫຼາຍເນາະ. ເອົາ ໂອ້ ທຸກຄົນເອີຍ ເພື່ອຊິຕິດກໍບໍ່ແມ່ນເລື່ອງງ່າຍນະ. ຖ້າວ່າຍາມຝົນຕົກນີ້ ນ້ອງວ່າກໍຊິຢູ່ບໍ່ໄດ້ທຸກຄົນ. ເບິ່ງ ສັງກະສີນ້ອງກໍເປັນປ່ອງໝົດແລ້ວທຸກຄົນ ເປັນປ່ອງເບິດ. ກໍມີແຕ່ຈຸດນີ້ຈຸດດຽວທີ່ວ່າຢູ່ໄດ້ນະ ຈຸດນີ້ເລີຍ. ຈຸດນີ້ກໍມັນຢູ່ບໍ່ໄດ້ ຖ້າວ່າຝົນຕົກແຮງ. ເຈົ້າກໍບໍ່ໄດ້ເອົາໄວ້ຢູ່ຊານເນາະ ນ້ຳເຈົ້ານະ ເອົາໄວ້ຢູ່ເຮືອນຄົວໂລດທຸກຄົນເອີຍ. ກະຕິກນ້ຳ ກະຕິກ ບໍ່ແມ່ນກະຕິກ ແມ່ນກະຕິກບໍ່? ກະຕິກເນາະ. ເວລາເຈົ້າໄປຕັກນ້ຳໄດ້ຊະ ເອົາຄຸມາໄດ້ໃສ? ອໍ ຄຸນີ້ບໍ່? ກິ່ງໜຶ່ງໄປໃສລະ? ອໍ ຄິດວ່າມີແຕ່ກິ່ງດຽວທຸກຄົນ. ໃສ່ໂລດບັດນີ້. ອໍ ເຂົ້ານີ້ບໍ່ ນ້ອງວ່າໄປຂໍນຳພໍ່ຕູ້ນະ? ແມ່ນ. ໂອ້ ທຸກຄົນເອີຍ ນີ້ ເອົາ ຫຼັງຈາກນ້ອງກະຊິໄດ້ໜຶ້ງເຂົ້າທຸກຄົນ ວ່າມັນຊິສຸກປະມານຈັກນາທີ. ປົກກະຕິເຈົ້າໜຶ້ງນີ້ປະມານຈັກນາທີຈັ່ງສຸກ? 30 ນາທີ. ອໍ ເຈົ້າຢ່າເວົ້າເດ້ ຄືສາວວ່າ ສາວໄທວ່າ ຂ້ອຍຊິໜຶ້ງເຂົ້ານີ້ 1 ນາທີສຸກໂລດອ້າຍ. ຍ່າງແປັບໜຶ່ງ ຍ່າງກ້າວໜຶ່ງ ກະຮອດ 1 ນາທີແລ້ວເນາະ ສາວແວ່ນເນາະ. ຊິວ່າ 1 ນາທີມັນກະບໍ່ແມ່ນດອກທຸກຄົນ ແຕ່ວ່າສາວໄທອາດຊິບໍ່ຮູ້ໜັງສືປານໃດ. ຝາໝໍ້ເຈົ້າເດ ບໍ່ໃສ່ບໍ່? ອໍ ພໍດີຢູ່ບໍ່? ເອົາ ຮຽບຮ້ອຍທຸກຄົນ ມາເບິ່ງນຳກັນວ່າຊິສຸກປະມານຈັກນາທີນະ ເພາະວ່າສາວລາວເຂດນີ້ກະຂະຫຍັນທຸກຄົນ ຂະຫຍັນທຸກໆຄົນເລີຍ. ຍາມແລງໆນີ້ກະຕ້ອງໜຶ້ງເຂົ້າ ຖ້ວຍກະບໍ່ມີເນາະ ສາວແວ່ນເນາະ. ເບິ່ງທຸກຄົນເດີ ໃນເຮືອນນ້ອງນະ ຖ້ວຍບໍ່ມີເລີຍ. ນ້ອງເອົາໄວ້ຢູ່ໃສວະຖ້ວຍ? ບໍ່ເຫັນເລີຍທຸກຄົນ. ໃນເຮືອນຄົວນີ້ປົກກະຕິໜ້າຈະມີ ຈະມີຖ້ວຍມີບ່ວງທຸກຄົນ ແຕ່ວ່າເຮືອນສາວແວ່ນບໍ່ມີເລີຍ. ນີ້ ແມ່ນຫຍັງອັນນີ້ສາວແວ່ນ? ອັນນີ້ແມ່ນຫຍັງນີ້? ຮະ? ເຊືອກຄວາຍ. ໂອ້ ເຂົາເຈົ້າເຮັດເອງເລີຍເນາະ. ສ່ຳນີ້ຢູ່ບໍ່ຄວາຍ? ໂອ້ ອັນນີ້ກໍຄື ອີ່ຫຍັງກໍເອີ້ນ ເຄືອຫວາຍທຸກຄົນ. ໂອ້ ກໍຄືສະໄໝແຕ່ກີ້ເຂົາເຈົ້າກໍເອົາແບບເຄືອຫວາຍນີ້ແຫຼະມາເຮັດເຊືອກຄວາຍທຸກຄົນ. ເຈົ້າກໍເຝົ້າຈຸດນີ້ເລີຍບໍ່? ໂອ້ ເບິ່ງບັນຍາກາດຢູ່ນອກທຸກຄົນ. ພຸ້ນ ບັກແດດໆທຸກຄົນ ແຕ່ວ່ານ້ອງກໍຍັງຢູ່ກັບໄຟ. ໂອ້ ທຸກຄົນ ຄັນອອກຈາກຈຸດນີ້ກໍຄືເປັນຈັ່ງໃດ? ຫຶ? ຄັນຈະອອກຈາກ ເອີ້ນວ່າເຕົາໄຟນີ້ມັນບໍ່ສຸກບໍ່? ຕ້ອງເຝົ້າຈຸດນີ້ຕະຫຼອດ. ໂອ້ ຮ້ອນກໍອົດເອົາທຸກຄົນເດີ. ສ່ຳນີ້ແມ່ນກຸ້ມບໍ່ຕອນແລງນະ? ກຸ້ມບໍ່? ໂອ້ ກຸ້ມເລີຍ. ຊ່ວງນີ້ນະ ອີ່ແມ່ເຈົ້າບໍ່ໄດ້ເຮັດໜໍ່ໄມ້ແລ້ວບໍ່? ບໍ່ໄດ້ເຮັດແລ້ວ. ກໍຄືເຂົ້າກໍສຸກແລ້ວເນາະ ເຂົ້າສຸກແລ້ວກໍໜໍ່ໄມ້ກໍບໍ່ໄດ້ເຮັດເລີຍທຸກຄົນ. ເອົາ ບ່າວວົງກໍຊິເຝົ້າເບິ່ງສາວແວ່ນ. ໂອ້ ສຸກຢູ່ບໍ່ເຂົ້າເຈົ້ານີ້? ເບິ່ງທຸກຄົນ ໄຟກໍໜ້ອຍດຽວ ໄຟບໍ່ລຸກແຮງ. ເຈົ້າຄືບໍ່ຕື່ມອີກສາວແວ່ນ? ຢ້ານມັນຮ້ອນບໍ່? ນ້ອງວ່າ 30 ນາທີທຸກຄົນ ແຕ່ຊິມາເບິ່ງວ່າປະມານຈັກນາທີນະ. ຊາວຫຍັງເກາະໝູ່ເຈົ້ານະ? ຊາວຕິບໍ່? ຊາວຕິ ແລ້ວກະຊາວຍິນ. ອໍ ເຂົາເຈົ້າໄປຮູດເຂົ້າໝົດແລ້ວ. ຍິນຢູ່ເຮືອນ ຢູ່ເຮືອນ. ມີແຕ່ຊາວຕິ. ອໍ ປົກກະຕິເຂົາເຈົ້າກະຢູ່ນຳກັນແຫຼະທຸກຄົນ. ເປັນສາວໂສດເຂດນີ້ຕ້ອງນອນນຳກັນສາມຄົນ ສາມຄົນບໍ່ ຊຸນ້ອງນອນ? ໂອ້ ຮ້ອນເລີຍທຸກຄົນເດີ ໂຄດວ່າຮ້ອນເລີຍ. ບ່າວສາວແວ່ນ ໄດ້ຍິນໝູ່ເຈົ້າເວົ້າວ່າເຈົ້າກະຊິໄປເຮັດງານອີກແມ່ນບໍ່? ບໍ່ແມ່ນ. ອໍ ສະແດງວ່າໝູ່ເຈົ້າຕົວະແລ້ວ. ໝູ່ເຈົ້າວ່າສາວແວ່ນອີກບໍ່ດົນ ສາວແວ່ນກໍຊິໄປເຮັດງານຄືເກົ່າ ບໍ່ແມ່ນບໍ່? ອໍ ຄິດວ່າຊິໄປເຮັດງານອີກ. ບໍ່ຄິດຊິໄປເລີຍບໍ່? ບໍ່ຄິດແລ້ວ ຢ່າເລີຍ ຢູ່ເຮືອນດີກວ່າ. ໂອ້ ທຸກຄົນເອີຍ ມາເບິ່ງອັນນ່າ ສາວແວ່ນໜຶ້ງເຂົ້າຄືມາສຸກໄວແທ້ ສາວແວ່ນ. ເບິ່ງນີ້ທຸກຄົນ ໄອຂຶ້ນແລ້ວນີ້ ຄວັນກຸ້ມໆນີ້ ສຸກໄວອີ່ຫຼີເນາະ. ຫວດ ບໍ່ແມ່ນຫວດທຸກຄົນ ຫວດບໍ່? ຫວດອັນນີ້ສຸກໄວທຸກຄົນ. ປົກກະຕິນ້ອງກະໜຶ້ງມວຍເດ້ ມວຍນະ ແຕ່ວ່າບໍ່ໄດ້ໜຶ້ງແລ້ວ. ລະຫວ່າງຫວດກັບມວຍນີ້ ໂຕໃດສຸກໄວ? ຫວດ. ອໍ ແຕ່ວ່າມວຍຫັ້ນນະ ເຮົາບໍ່ໄດ້ຂະຍ້ອນເນາະ ອັນນີ້ເຮົາຕ້ອງໄດ້ຂະຍ້ອນນີ້ທຸກຄົນເດ້. ຖ້າບໍ່ຂະຍ້ອນກໍຄືມັນກະຊິບໍ່ສຸກ ມັນບໍ່ສຸກໝົດ. ໂຕນັ້ນກໍຄືສຸກແລ້ວກໍຄືສວຍເລີຍ. ສຸກໄວອີ່ຫຼີທຸກຄົນເອີຍ ຍອມຮັບອີ່ຫຼີ. 30 ນາທີ ບໍ່ຮອດ 30 ນາທີເນາະ ບໍ່ຮອດຊ້ຳທຸກຄົນ ສຸກເລີຍ. ຂະນະນ້ອງແບບສຸມໄຟນີ້ບໍ່ແຮງປານໃດທຸກຄົນ. ເອົາ ຕອນນີ້ກະຊິຂະຍ້ອນອີກ. ໂອ້ ສາວວຽນນະ ເວລາລາວຊິຂະຍ້ອນ ລາວກໍເອົາໄມ້ແທງກ່ອນ ແຄມໆນະ. ເຈົ້າບໍ່ໄດ້ອັນນັ້ນເນາະ ບໍ່ໄດ້ແທງ. ອັນນີ້ກໍຄືສຸກເລີຍ. ໄຟເຈົ້າກໍຄ່ອຍເລີຍລະທຸກຄົນ ເບິ່ງນີ້ ແຕ່ວ່າເຂົ້າກໍສຸກເສີຍ. ປ້າ ສາວແວ່ນນີ້ເກັ່ງອີ່ຫຼີ ໜຶ້ງເຂົ້ານີ້ ບໍ່ຮອດ 30 ນາທີທຸກຄົນເອີຍ ປະມານນະ 10 ປາຍນາທີນີ້ແຫຼະ. ສຸກແລ້ວ. ຫຶ? ສຸກແລ້ວ. ສຸກແລ້ວ. ເອົ້າ ຕອນນີ້ກະຊິຊ່ວຍບາດນີ້ເນາະ ຊ່ວຍເຂົ້າແລ້ວບາດນີ້ທຸກຄົນເດີ. ປະມານ 20 ນາທີ ສຸກແລ້ວ ຮຽບຮ້ອຍ. ໂອ້ ທຸກຄົນເອີຍ ສ່ຳນີ້ນ້ອງວ່າກຸ້ມຕອນແລງເນາະ ກິນບໍ່ຫຼາຍ. ອາດຈັກຄົນຢູ່ເຮືອນນ້ອງນີ້ນະ? ຫ້າຄົນ. ອໍ ຜູ້ຍິງກໍມີແຕ່ເຈົ້າກັບອີ່ແມ່ ການນັ້ນມີແຕ່ຜູ້ຊາຍເບິດເນາະ. ເອົາ ທຸກຄົນ ໝໍ້ກະຍັງບໍ່ໄດ້ປຸງເດ້ ໝໍ້ນະ ຫຼັງຈາກອາຊ່ວຍແລ້ວກໍຄືປຸງໝໍ້ເນາະ. ໂອ້ ຮ້ອນເລີຍເຂົ້າ. ຈັກຕິບນະ ເຈົ້າຊິແບ່ງຈັກຕິບ? ຕິບດຽວ. ນ້ອງເຈົ້າກໍແບບວ່າບໍ່ໄດ້ຜິດກັນບໍ່? ອໍ ກິນນຳກັນເນາະ. ຄັນວ່າບາງຄົນນີ້ເຂົາເຈົ້າແບບຕ້ອງໄດ້ແບ່ງຕິບນ້ອຍໆອີກເດ້. ເຈົ້າຄືບໍ່ເອົາມາຫຍັງ ຝາໝໍ້ພັດ ບໍ່ເຄີຍພັດບໍ່? ອໍ ຄືສາວວຽນນີ້ລາວພັດໂລດ ລາວເອົາຝາໝໍ້ແລ້ວກໍພັດ. ຫອມເນາະ ເຂົ້າເກົ່າຍັງຫອມທຸກຄົນ. ຄັນເຂົ້າໃໝ່ນີ້ ໂອ້ ເຂົ້າໃໝ່ນີ້ແຊບໂລດ ກິນແຕ່ເຂົ້າກໍແຊບແລ້ວທຸກຄົນ. ຄັນວ່າເຂົ້າໃໝ່ນີ້ນະ ເຂົ້າເກົ່ານີ້ບໍ່ປານໃດ. ຖ້າບໍ່ມີອາຫານນີ້ ກິນແຕ່ເຂົ້າກໍມັນແຊບໄດ໋. ຖ້າວ່າມັນເປັນເຂົ້າໃໝ່ນະ ຮູ້ສຶກວ່າມັນຫອມອີ່ຫຼີ. ແລ້ວບາດນີ້ເນາະ ເອົາ ໃສ່ຕິບບາດນີ້ ຍັງຮ້ອນເລີຍ ຍັງຮ້ອນເລີຍ. ພໍດີ ພໍດີຕິບໜຶ່ງເນາະ ພໍດີຕິບໜຶ່ງເລີຍທຸກຄົນ. ໂອ້ ອີ່ແມ່ເຈົ້າມາບໍ່? ອີ່ແມ່ບໍ່ເຈົ້າມານີ້? ຂ້ອຍ. ເຈົ້າມາ. ພໍດີເປະແລ້ວເນາະ. ຫັ້ນ ໂອ້ ເກັ່ງ ເກັ່ງ ເກັ່ງ. ຫຼັງຈາກເຈົ້າໜຶ້ງເຂົ້າແລ້ວ ເຈົ້າກໍລ້າງຖ້ວຍອີກເນາະ. ໂອ້ ທຸກຄົນ ບໍ່ນ້ອງ ຖ້ວຍຂອງນ້ອງນະປະມານສ່ຳນີ້ບໍ່? ໂອ້ ທຸກຄົນເອີຍ ບໍ່ມີອີ່ຫຼີເດ້. ເວລາເຈົ້າລ້າງນີ້ ເຈົ້າຊິເອົາຫຍັງລ້າງນີ້? ບໍ່ມີຫຍັງ. ປາ ມີແຕ່ຂີ້ເຫຼັກນີ້ເນາະ. ປາ ທຸກຄົນເອີຍ ໜ້າສົງສານເລີຍສາວແວ່ນທຸກຄົນ. ເບິ່ງນະ ເວລານ້ອງລ້າງ ນ້ອງກະລ້າງ ບໍ່ມີສະໄລເນາະ. ອໍ ບໍ່ເຄີຍໃຊ້ສະໄລບໍ່ ຫຼືວ່າຈັ່ງໃດ? ບໍ່ມີເງິນ ບໍ່ມີເງິນຊິຊື້ເນາະ. ໂອ້ ຖ້າວ່າມີຜູ້ໃຫຍ່ໃຈດີຊື້ໃຫ້ນີ້ ນ້ອງກະຊິລ້າງບໍ່ສະໄລ? ລ້າງເນາະ ແນວມັນສະອາດ. ອັນນີ້ກະບໍ່ສະອາດເລີຍທຸກຄົນ ມາເບິ່ງນີ້. ນ້ອງລ້າງແບບທຳມະຊາດເລີຍ ມີແຕ່ຖູໄປແບບນັ້ນແຫຼະທຸກຄົນ ມັນກະຊິບໍ່ໄດ້ສະອາດດອກ. ໂອ້ ທຸກຄົນເອີຍ ລ້າງແບບຊີ້ເລີຍ ມັນຊິສະອາດຢູ່ບໍ່ສາວແວ່ນ? ລ້າງແບບຊີ້ເລີຍ ບໍ່ໄດ້ໃສ່ຫຍັງເລີຍທຸກຄົນ. ຄັນວ່າຊິໃສ່ກະໃສ່ແຕ່ໃຈຢ່າງດຽວ. ໂອ້ ມັນແດດແຮງເດີທຸກຄົນ. ຫຼັງຈາກນ້ອງລ້າງຖ້ວຍແລ້ວ ກໍຄືວ່າຊິໄປອາບນ້ຳ ເປັນວິຖີຊີວິດຂອງສາວແວ່ນທຸກຄົນ. ອໍ ລ້າງແບບຊີ້ເລີຍ ຮຽບຮ້ອຍ. ບໍ່ມີອີ່ຫຼີເດີທຸກຄົນເດີ. ຕອນນັ້ນກະນ້ອງວ່າກະບໍ່ມີຄືເກົ່າ ມາບັດນີ້ກະລ້າງແບບນີ້ຄືເກົ່າເນາະ ສາວແວ່ນເນາະ. ເຈົ້າລ້າງເຂົ້າຕົກມື້ນັ້ນ ເຈົ້າມາຫຍັງ ເຈົ້າເອົາໃບສາລີ. ເອີ ເອົາໃບສາລີມາລ້າງ. ຖ້າວ່າເຈົ້າໄດ້ເງິນນີ້ ເຈົ້າຢາກໄດ້ຫຍັງນ້ອງ? ຢາກໄດ້ສັງກະສີ. ໂອ້ ຢາກໄດ້ສັງກະສີກັບຫຍັງ? ກັບພັດລົມ. ອໍ ແຟນຍັງບໍ່ຢາກໄດ້ບໍ່ແຟນ? ຢາກໄດ້ຄືກັນ. ຕອນນີ້ເປັນຈັ່ງໃດ ໂສດຄືເກົ່າບໍ່? ໂສດຄືເກົ່າ. ຖ້າວ່າມີຜູ້ບ່າວຝັ່ງໄທ ຝັ່ງລາວ ຊິຄຸຍກັບນ້ອງນີ້ຄຸຍໄດ້ບໍ່? ຄຸຍໄດ້ເນາະ. ນ້ອງບໍ່ໄດ້ຂີ້ຄຸຍ. ອ້າຍຂໍເປີເຊັນດູ ຖ້າວ່າເຈົ້າບໍ່ໄດ້ຂີ້ຄຸຍຈັກເປີເຊັນ? 100% ເລີຍ. ອໍ ຄັນຖ້າວ່າເຂົາຄຸຍກັບເຈົ້າແລ້ວ ເຂົາຊິໄປຫາເຈົ້ານີ້ ໄປຫາໄດ້ບໍ່ຢູ່ເຮືອນ? ໄປຫາໄດ້ເນາະ. ຖ້າມາແລ້ວ ເຈົ້າກະຊິຕ້ອນຮັບບໍ່? ຕ້ອນຮັບເປັນຢ່າງດີເລີຍເນາະ. ອໍ ເອົາ ຕອນນີ້ກໍຄືວຽກເຈົ້າກໍສຳເລັດເນາະ ໜຶ້ງເຂົ້າທຸກຄົນ ຕຳເຂົ້າແລ້ວກໍໜຶ້ງເຂົ້າອີກ. ຫຼັງຈາກເຈົ້າໜຶ້ງເຂົ້າແລ້ວ ເຈົ້າກໍຊິໄປໃສ? ໄປອາບນ້ຳ. ອໍ ຫຼັງຈາກອາບນ້ຳແລ້ວກໍຄືລໍຖ້າຜູ້ບ່າວມາຫາ ບໍ່ແມ່ນບໍ່? ເວລາກາງຄືນນີ້ມີຜູ້ບ່າວມາຫຼິ້ນຢູ່ບໍ່ນ້ອງ? ບໍ່ມີ. ອໍ ແຕ່ລະເທື່ອນະ ຄັນຜູ້ບ່າວມາຫຼິ້ນນະ ຜູ້ບ່າວທາງໃດນະ? ມີຢູ່ບໍ່ຜູ້ບ່າວມາຫຼິ້ນ? ບໍ່ມີເລີຍ. ບໍ່ວ່າບໍ່ມີເລີຍ. ຮະ? ບໍ່ມີເລີຍ. ອໍ ກໍຄືນອນແຕ່ລະຄືນກໍນອນກອດກັບໝູ່ເລີຍ. ເອົາ ທຸກຄົນເອີຍ ມື້ນີ້ບ່າວວົງກະໄປຢ້ຽມໄປຢາມນ້ອງກະປະມານສ່ຳນີ້ນະ. ນ້ອງກະພໍດີມາກະພໍດີນ້ອງແບບວ່າເຮັດຢູ່ຄົວກິນໃນເຮືອນຊານຂອງນ້ອງເອງຫັ້ນແຫຼະ. ເຮັດຊ່ວຍອີ່ພໍ່ອີ່ແມ່ເນາະ. ຫຼັງຈາກອີ່ພໍ່ອີ່ແມ່ມາແຕ່ໄຮ່ທຸກຄົນ ອີ່ແມ່ກັບອີ່ພໍ່ເພິ່ນກະໄປຮູດເຂົ້າ ຮູດເຂົ້າໃໝ່. ຫຼັງຈາກນີ້ນ້ອງກໍຊິໄດ້ກິນເຂົ້າໃໝ່ແລ້ວເນາະ. ເອີ້ນ FC ແດ່ເດີ ກິນເຂົ້າໃໝ່ເດີ. ຕອນນີ້ກໍຄືນ້ອງໄດ້ແລ້ວບໍ່ພັດລົມ? ນ້ອງວ່າຢາກໄດ້ພັດລົມ ຍັງບໍ່ໄດ້. ໂອ້ ຢາກໄດ້ແຮງບໍ່ພັດລົມນະ? ເວລາເຈົ້ານອນນີ້ກໍຄືແບບນອນບໍ່ມີພັດລົມເລີຍ. ອໍ ຮ້ອນບໍ່ ຫຼືວ່າບໍ່ຮ້ອນ? ຮ້ອນຫຼາຍເນາະ. ຢູ່ກະນອນກັນສາມຄົນທຸກຄົນ ແຕ່ວ່າບໍ່ມີພັດລົມນະ. ໂອ້ ເຂົາວ່າຍາມຮ້ອນນີ້ນອນບໍ່ໄດ້ເລີຍເນາະ. ເອົາ ທຸກຄົນເດີ ຈັ່ງໃດຄລິບນີ້ບ່າວວົງກະຊິຂໍໂຈະສ່ຳນີ້ກ່ອນທຸກຄົນ. ຄລິບໜ້າກະມາພໍ້ກັນໃໝ່ເດີ. ຂໍກ່າວຄຳວ່າສະບາຍດີ.